ສະບາຍດີເນາະ, ມື້ນີ້ຊິມາແນະນຳກ່ຽວກັບການຫຼິ້ນຢູທູບເນາະ ຜ່ານໂທລະສັບໂດຍທີ່ບໍ່ມີໂຄສະນາຂັ້ນ. ເຮົາອາດຈະເຄີຍເຫັນເນາະ ເມື່ອເຮົາຟັງເພງໄປເນາະ ກຳລັງມ່ວນຢູ່ດີໆ ກໍມີໂຄສະນາຂຶ້ນມາເນາະ ແລ້ວກະມັນຈະຫຼິ້ນຢູ່ໃນໂຄສະນານັ້ນເນາະ ເມື່ອໝົດເວລາຂອງການໂຄສະນານັ້ນ ຈຶ່ງຕໍ່ເຂົ້າເພງເຮົາຕໍ່ຫັ້ນເນາະ. ໂດຍລວມຈະມີຢູ່ໃນເພງຂອງໄທເນາະ ແຕ່ວ່າເພງຕ່າງປະເທດເນາະ ຂອງລາວບໍ່ຄ່ອຍຈະມີໂຄສະນາຂັ້ນຫຼາຍປານໃດ ແຕ່ກໍມີບາງອັນເນາະ. ແຕ່ວ່າມີບາງວິດີໂອເນາະ ມັນກະຊິມີ ແຕ່ວ່າບໍ່ເປັນຫຍັງ ຫຼາຍຄົນອາດຈະເຄີຍເຫັນເນາະ ກ່ຽວກັບໂຄສະນາມາຂັ້ນຕອນເຮົາຟັງເພງເນາະ ຂັດຈັງຫວະ ກຳລັງມ່ວນເນາະ. ແຕ່ມື້ນີ້ເຮົາຊິມາແນະນຳການຫຼິ້ນຜ່ານບຣາວເຊີນະ ເຊິ່ງບຣາວເຊີນີ້ຈະມາກັບຂອງຊຳຊຸງນະ. ກໍຄືໂຕອິນເຕີເນັດເນາະ ໂຕເບື້ອງເທິງນີ້ ໂຕນີ້ເນາະ ແຕ່ວ່າຢູ່ໃນທາງໜ້ານີ້ກໍມີເນາະ ໂຕນີ້ເນາະ ເຂົ້າໄປເລີຍ. ໂອເຄ ຈາກນັ້ນເຮົາກໍພິມ URL ຂອງຢູທູບເຂົ້າໄປເນາະ ກໍຄືເພີ່ມໂຕ M ທາງໜ້ານີ້ເນາະ ພິມໃໝ່ໃຫ້ເບິ່ງກໍໄດ້ ປຶບ ໂອເຄ m.youtube ນະ ຈະຂຶ້ນມາໃຫ້ລະນະ ໂຕນີ້ ກົດເຂົ້າໄປເລີຍ ກໍຄືຈະໄດ້ໃນໜ້າຕ່າງປະມານນີ້ເນາະ ຄ້າຍຄືກັບຢູ່ໃນໂປຣແກຣມ ເຮົາກໍສາມາດເບິ່ງ ຫຼືວ່າຟັງເພງນະ ສົມມຸດຟັງເພງໂຕນີ້. ເນັດອາດຊ້າໜ້ອຍໜຶ່ງເນາະ ຄືເຮົາສາມາດຟັງຜ່ານທາງໜ້າແບບນີ້ໄດ້ເນາະ ຫຼືຈະເປັນປັອບອັບໄດ້ເນາະ. ເນັດຄ້າງ ເນັດຊ້າໜ້ອຍໜຶ່ງເນາະ. ເຮົາສາມາດເບິ່ງແບບທຳມະດານີ້ກໍໄດ້ ຫຼືວ່າເຮົາຈະເລື່ອນໃຫ້ມັນສະແດງປຸ່ມໂຕທາງເບື້ອງລຸ່ມຂວາມືນີ້ເນາະ ເຫັນບໍ່? ໂຕນີ້ນະ ມັນຈະມີໃຫ້ເລືອກຢູ່ສອງລາຍການ ຄື View in Pop Up ນະ Player ຫຼືຈະເປັນ View in Full Screen ກໍຄືຈະເປັນສະແດງເຕັມໜ້າຈໍ ຫຼືຈະເປັນ Pop Up ຂຶ້ນມານະ. ເຊິ່ງເຮົາໃສ່ເປັນ Pop Up ນີ້ຈະສະດວກກວ່າເນາະ ເຮົາສາມາດຍ້າຍໄປໄວ້ໃສກໍໄດ້ ຢູ່ໃນໜ້າຈໍນີ້ນະ ຫຼືເຮົາຈະກົດປຸ່ມ Home ຢູ່ເຄື່ອງນີ້ເນາະ ປຸ່ມ Home ປຶບ ໂອເຄ ນະ ຢູ່ໃນໜ້ານີ້ເຮົາກໍສາມາດເບິ່ງໄດ້ ເຮົາກໍສາມາດຫຼິ້ນໂຕອື່ນເພີ່ມຕໍ່ໄດ້ນະ ກະເຊັ່ນການແຊັດ ການຫຍັງຕ່າງໆ ເຮົາກໍແຊັດໄດ້ ໂດຍທີ່ບໍ່ຈຳເປັນຈະປິດຢູທູບກ່ອນນະ. ຖ້າເຮົາເບິ່ງໃນໂປຣແກຣມນະ ອາດຈະປິດຈໍໜ້ອຍໜຶ່ງ ມັນກໍຈະປິດນະ ຫຼືເຮົາອອກໄປມາແຊັດເບິ່ງແອັບຫຍັງຕ່າງໆ ມັນກໍຈະຢຸດນະ. ເຊິ່ງໂຕນີ້ເຮົາສາມາດຟັງໄປພ້ອມ ແຊັດໄປພ້ອມນະ ສະດວກນະ. ເຂົ້າແອັບ ເຮົາກໍເຂົ້າແອັບແຊັດປົກກະຕິໄດ້ນະ. ໃນການກັບມາຄືແບບນີ້ເນາະ ເຮົາບໍ່ຕ້ອງປິດໂຕນີ້ອອກ ຖ້າປິດໂຕນີ້ກໍຄືຈະໄປນຳກັນ ເພາະເຮົາກົດປຸ່ມ Home ຄືມັນຈະບໍ່ໄດ້ປິດໂຕບຣາວເຊີໂຕນີ້ ພຽງແຕ່ພັກມັນໄວ້ເນາະ. ຕົວນີ້ເຮົາກໍສາມາດຍ້າຍໄປຍ້າຍມາໄດ້ ໄວ້ໃສກໍໄດ້ນະ.